ມື້ນີ້ມາອັບເດດການພັດທະນາໂຄງການດິນຈັດສັນ 20 ເຮັກຕາເນາະ ຂອງບໍລິສັດຂອງພວກເຮົາເນາະ ພີ່ນ້ອງເນາະ. ປັດຈຸບັນຫຼັງຈາກທີ່ພວກເຮົາຊື້ມາແລ້ວເນາະ ກ່ອນໜ້ານີ້ຄືຫຼັງເນາະ ພວກເຮົາໄດ້ບຸກເບີກປ່າເນາະ ສະພາບດິນມັນຈະເປັນປ່າຄືກັບດ້ານຫຼັງນີ້ເນາະ ເປັນປ່າສູງແບບນີ້ເລີຍ. ພວກເຮົາໄດ້ເອົາລົດຈົກ ແລ້ວກະລົດແທັກເຕີມາບຸກເບີກປ່າອອກ ແລ້ວກະກອງເປັນກອງເປັນກອງ ເປັນຈຸດເປັນຈຸດ ແລ້ວເຮົາກະຈູດເນາະ. ຫຼັງຈາກສຳເລັດສະເຕັບຂອງການຈູດຂີ້ເຫຍື້ອ ຫຼືກະອະນາໄມປ່າແລ້ວເນາະ ມື້ນີ້ຮອດສະເຕັບທີສອງ ເປັນສະເຕັບຂອງການປັບໜ້າດິນເນາະ ພີ່ນ້ອງເນາະ. ພວກເຮົາກະໄດ້ນຳເອົາກົນຈັກ ແລ້ວກະອຸປະກອນຕ່າງໆ ທີ່ມັນກ່ຽວຂ້ອງກັບການພັດທະນາປັບໜ້າດິນໃຫ້ມັນໄດ້ລະດັບທີ່ວ່າເໝາະສົມເນາະ ບໍ່ວ່າຈະເປັນກອງຈັບລະດັບເນາະ ແລ້ວກະທາງຫຼັງນີ້ກະເປັນລົດຈົກເນາະ ກອງຈັບລະດັບ ລົດຈົກ ແລ້ວກະລົດດາມເນາະ. ລົດດາມເຮັດໜ້າທີ່ຂົນດິນຈາກບ່ອນສູງທີ່ເຮົາຕັດນີ້ໄປຖົມໃສ່ບ່ອນທີ່ມັນຕ່ຳ. ລົດຈົກກະມີໜ້າທີ່ບຸກເບີກປ່າ ແລ້ວກະຈົກເອົາດິນທີ່ມັນສູງຫັ້ນໃສ່ລົດດາມໄປຖົມໃສ່ບ່ອນທີ່ມັນຕ່ຳ. ແລ້ວກະກອງຈັບລະດັບ ເຮົາຈະຈັບລະດັບເບິ່ງວ່າບ່ອນໃດສູງ ບ່ອນໃດຕ່ຳ ບ່ອນໃດສູງ ພວກເຮົາກະຕັດດິນອອກເນາະ ແລ້ວເອົາດິນທີ່ມັນສູງຫັ້ນໄປຖົມບ່ອນຕ່ຳເນາະ. ແລ້ວກະມີລົດແທັກເຕີ ແທັກເຕີກະມີໜ້າທີ່ຍູ້ດິນປັບໜ້າໃຫ້ມັນພຽງເນາະ ພີ່ນ້ອງເນາະ. ອັນນີ້ຈະແມ່ນກົນຈັກ ແລ້ວກະວັດຖຸອຸປະກອນທີ່ພວກເຮົາໃຊ້ໃນການບຸກເບີກພັດທະນາໂຄງການດິນຈັດສັນຂອງພວກເຮົາຕົວນີ້ ແລ້ວກະຍັງມີອັນອື່ນໆທີ່ມັນກ່ຽວຂ້ອງເນາະ. ຫຼັງຈາກທີ່ວ່າສຳເລັດການປັບໜ້າດິນຕົວນີ້ໃຫ້ມັນໄດ້ລະດັບທີ່ເໝາະສົມທຸກໂຊນເນາະ ໂຊນນີ້ອາດຈະສູງກ່ອນທາງດ້ານນັ້ນໜ້ອຍໜຶ່ງ ເພາະວ່າທາງດ້ານນັ້ນກະຄືດ້ານໜ້າເນາະ ທາງນັ້ນເນາະ ເປັນທາງດ້ານໜ້າຈະມີຄອງລະບາຍນ້ຳຂະໜາດໃຫຍ່ເນາະ. ກະບໍ່ເຖິງວ່າຂະໜາດໃຫຍ່ເນາະ ກະຊິປະມານ 2 ແມັດນີ້ລະ ຄອງຕົວນັ້ນເນາະ. ຈາກຈຸດທີ່ຂ້າພະເຈົ້າຢືນຢູ່ນີ້ເນາະ ໄປຫາຄອງຕົວນັ້ນ ພວກເຮົາຈະໃຫ້ນ້ຳມັນໄຫຼໄປທາງນັ້ນ ອອກສູ່ຄອງເສັ້ນນັ້ນ ແລ້ວໄຫຼອອກໄປທາງນັ້ນເລີຍ ທາງລົດໄຟໄປທາງດົງຊຽງດີ ແລ້ວກະອອກໄປທາງທ່າງ່ອນພຸ້ນເນາະ. ສ່ວນໂຊນທາງນີ້ເນາະ ສ່ວນໂຊນດ້ານນີ້ກະ ທາງນີ້ກະຈະສູງ ແລ້ວກະຄ້ອຍທາງນັ້ນ ແລ້ວທາງລຸ່ມຫັ້ນກະຈະມີຄອງອີກ ພວກເຮົາຈະເຮັດຄອງນ້ຳອີກຄອງໜຶ່ງ ປະມານຄວາມກວ້າງປະມານແມັດໜຶ່ງເນາະ. ນ້ຳໂຊນນັ້ນກະຈະໄຫຼລົງໄປຫາບ່ອນຄອງນ້ຳ ແລ້ວກະໄຫຼອອກທາງນັ້ນຄືກັນເນາະ. ອັນນີ້ເອີ້ນວ່າຢູ່ໃນສະເຕັບຂັ້ນຕອນທີສອງຂອງການພັດທະນາໂຄງການດິນຈັດສັນຕົວນີ້ ເນື້ອທີ່ລວມໆກະຈະປະມານ 20 ເຮັກຕາເດີພີ່ນ້ອງເດີ. ແຕ່ກີ້ກະເປັນປ່າທາງດ້ານຫຼັງຄືຂ້າພະເຈົ້າເວົ້າເມື່ອກີ້ແຫຼະ ປັດຈຸບັນນີ້ກະກຳລັງພັດທະນາຈາກດິນເປົ່າວ່າງທີ່ເປັນປ່າແບບນີ້ ກະປັດຈຸບັນກະສະພາບກະຖືກພັດທະນາໃຫ້ເປັນເດີ່ນພຽງແບບນີ້. ແລ້ວສຸດທ້າຍສະເຕັບຖັດໄປເຮົາກະຈະເຮັດເສັ້ນທາງເນາະ ເອົາກອງມາຈັບແລວທາງ ເຮັດເສັ້ນທາງເຂົ້າມາ ເອົາດິນມາຄອມມາໃສ່ ເອົາຫີນເບສາຄອດມາໃສ່ນີ້ ມັນກະຈະເປັນເສັ້ນທາງແຕ່ລະເສັ້ນແຕ່ລະເສັ້ນມາ. ຫຼັງຈາກນັ້ນເຮົາກະຈະດຶງໄຟຟ້າເຂົ້າມາເນາະ ແລ້ວມັນກະຈະເລີ່ມມີຄົນມາຊື້ ມາຈັບ ມາຈອງ ມາຢູ່ ມາອາໄສດິນຕົວນີ້. ຈາກແຕ່ກີ້ທີ່ມັນເປັນປ່າເນາະ ກໍຈະຖືກພັດທະນາໃຫ້ເປັນໝູ່ບ້ານເນາະ ມີຄົນມາຢູ່ມາອາໄສ ກໍຈະກາຍເປັນໝູ່ບ້ານ ມີຮ້ານຄ້າຮ້ານຂາຍຕ່າງໆຂຶ້ນມາເນາະ. ແລະຂ້າພະເຈົ້າກໍເຊື່ອໝັ້ນຢ່າງສູງວ່າດິນຕົວນີ້ຈະກາຍເປັນໝູ່ບ້ານຂະໜາດໃຫຍ່ເນາະ ຈົນຄິດຊິຕັ້ງຊື່ໝູ່ບ້ານຂຶ້ນມາອີກໝູ່ບ້ານໜຶ່ງພຸ້ນແຫຼະພີ່ນ້ອງເນາະ. ສະພາບຂອບເຂດໂຄງການຂອງເຮົາກໍໄປພຸ້ນຈົນຮອດເສົາໄຟພຸ້ນແຫຼະ. ປ່າໂຕດ້ານຫຼັງຂ້າພະເຈົ້ານີ້ກໍແມ່ນເນາະ ປ່າໂຕນັ້ນກໍແມ່ນໄປຈຳເຮືອນຫຼັງນັ້ນພຸ້ນແຫຼະ ໄປຈຳເຮືອນຫຼັງນັ້ນ. ສ່ວນໂຊນດ້ານນີ້ເນາະ ກໍຈະໄປຈຳປ່າສູງພຸ້ນ ເນື້ອທີ່ລວມໆຈະຕົກຢູ່ປະມານ 20 ເຮັກຕາເນາະ. ເຊິ່ງວ່າທຳເລໂຄງການດິນຈັດສັນຂອງພວກເຮົາໂຕນີ້ ທີ່ພວກເຮົາກຳລັງພັດທະນານີ້ເນາະ ຢູ່ບໍ່ໄກຈາກ ມຊ ດົງໂດກເດີພີ່ນ້ອງເດີ. ຢ້ຳວ່າຢູ່ບໍ່ໄກຈາກ ມຊ ດົງໂດກ ຢູ່ດ້ານຫຼັງໂຮງຮຽນຕຳຫຼວດດົງຊຽງດີນີ້ເອງພີ່ນ້ອງ. ທາງໄປທາງມາເປັນທາງຄອນກຣີດ ຕັ້ງແຕ່ ມຊ ດົງໂດກ ເກືອບມາຮອດດິນນີ້ເລີຍ ກວ້າງປະມານ 10 ຫາ 12 ແມັດພຸ້ນແຫຼະພີ່ນ້ອງ. ຂີ່ລົດຈາກ ມຊ ດົງໂດກ ມາຫາໂຄງການນີ້ໃຊ້ເວລາຢູ່ປະມານ 15 ຫາ 18 ນາທີພີ່ນ້ອງ 15 ຫາ 18 ນາທີ. ຂ້າພະເຈົ້າຄິດວ່າມັນເໝາະສົມທີ່ສຸດເລີຍສຳລັບຄົນທີ່ມີງົບນ້ອຍ ຢາກໄດ້ດິນປູກເຮືອນປູກຊານເຂດອ້ອມແອ້ມຊານເມືອງ ໂຄງການນີ້ຕອບໂຈດເລີຍ. ຂີ່ລົດໄປບໍ່ໄກເນາະ ຈາກໂຄງການຕົວນີ້ໄປຫາເຂດເທດສະບານໃຈກາງນະຄອນຫຼວງນີ້ ມັນບໍ່ໄດ້ໄກເນາະ. ເພາະສະນັ້ນ ຜູ້ໃດທີ່ວ່າກຳລັງຊອກຫາດິນປູກເຮືອນປູກຊານເນາະ ຫຼືວ່າຊື້ໄວ້ເກັງກຳໄລໃນອະນາຄົດກໍດີ ເພາະວ່າເຂດນີ້ເປັນເຂດທີ່ວ່າກຳລັງພັດທະນາເນາະ. ຂ້າພະເຈົ້າເຊື່ອໝັ້ນວ່າເຂດນີ້ເປັນເຂດທີ່ວ່າຫຼາຍຄົນສົນໃຈ ແລ້ວກະເປັນເຂດທີ່ວ່າທຳເລເງິນທຳເລທອງເລີຍແຫຼະ. ມີການພັດທະນາໄວ ມີຄົນມາຢູ່ມາອາໄສຄ່ອນຂ້າງຫຼາຍເຂດນີ້ເນາະ. ເພາະສະນັ້ນກໍຝາກເຖິງພໍ່ແມ່ພີ່ນ້ອງທ່ານໃດທີ່ວ່າກຳລັງຕິດຕາມຮັບຊົມຄລິບຂອງຂ້າພະເຈົ້າຕົວນີ້ຢູ່ເນາະ ບໍ່ວ່າຈະເປັນພີ່ນ້ອງຢູ່ນະຄອນຫຼວງວຽງຈັນກໍດີ ພີ່ນ້ອງທີ່ຢູ່ຕ່າງແຂວງກໍດີ ຫຼືວ່າຄົນລາວເຮົາທີ່ໄປເຮັດວຽກຢູ່ຕ່າງປະເທດກໍດີເນາະ ມີງົບ 20 ລ້ານກໍສາມາດເປັນເຈົ້າຂອງດິນໂຄງການດິນຈັດສັນຂອງພວກເຮົາຕົວນີ້ໄດ້ເນາະ. ພວກເຮົາເນາະ ບໍລິສັດໂດລາພາມິຊັບ ແລ້ວກະບໍລິສັດຂວັນຕາພາໂຊກ ສັນຍາວ່າຈະພັດທະນາໂຄງການດິນຈັດສັນຕົວນີ້ໃຫ້ມັນງາມ ແລ້ວກະ ໃຫ້ເປັນທີ່ເໝາະສົມທີ່ຈະມາປຸກສ້າງທີ່ຢູ່ອາໄສທີ່ສຸດ ແລ້ວກະເສັ້ນທາງໄປເສັ້ນທາງມາ ພວກເຮົາກະຈະເຮັດໃຫ້ມັນງາມທີ່ສຸດ ແລະ ປັດຈຸບັນກະລົງມືເຮັດແລ້ວ ແລະ ຈະຍັງສືບຕໍ່ເຮັດໃຫ້ມັນງາມໃຫ້ມັນດີ ເຮັດໃຫ້ລູກຄ້າທຸກທ່ານທີ່ມາຊື້ດິນຈັດສັນຂອງເຮົານີ້ ສາມາດໃຊ້ຖະໜົນຫົນທາງເຂົ້າອອກແຕ່ລະເສັ້ນໃຫ້ມີຄວາມສະດວກສະບາຍ. ນີ້ກະຖືວ່າຝາກໄວ້ບັນດາພໍ່ແມ່ພີ່ນ້ອງທີ່ວ່າຕິດຕາມຮັບຊົມຢູ່ ແລ້ວກະເບິ່ງຄລິບຂ້າພະເຈົ້າຢູ່ປັດຈຸບັນນີ້ເນາະ. ຜູ້ໃດທີ່ວ່າສົນໃຈຢາກໄດ້ດິນປຸກເຮືອນປຸກຊານ ເຮັດບ້ານຢູ່ ເຮັດບ້ານສວນຈັ່ງຊີ້ນະ ຫຼືວ່າຊື້ໄວ້ເກັງກຳໄລ ຊື້ໄວ້ໃຫ້ລູກໃຫ້ຫຼານໃນອະນາຄົດກະດີ ຕິດຕາມຂ້າພະເຈົ້າ ຫຼືວ່າທັກທາຍສະບາຍດີ ຫຼືວ່າໂທມາປຶກສາຂ້າພະເຈົ້າກະໄດ້ເນາະ. ຍິນດີໃຫ້ຄຳປຶກສາ ຍິນດີໃຫ້ບໍລິການເດີ. ແລ້ວສະເຕັບຖັດໄປພວກເຮົາຈະເຮັດແນວໃດ ຂ້າພະເຈົ້າຈະມາອັບເດດໃຫ້ບັນດາທ່ານໄດ້ເຫັນໃນການພັດທະນາຂອງການປ່ຽນແປງພື້ນທີ່ດິນເປົ່າວ່າງໂຕນີ້ ໃຫ້ບັນດາທ່ານເຫັນຢູ່ໃນຄລິບຕໍ່ໄປເນາະ. ຝາກກົດໄລ ກົດແຊ ແລ້ວກໍຕິດຕາມທຸກຊ່ອງທາງ ບໍ່ວ່າຈະເປັນເຟສບຸກ ຢູທູບ ແລ້ວກະຕິກຕັອກເນາະ. ຂອບໃຈ.